ສະໜັບສະໜູນໂດຍແອຊູເປີຄູ ພະລັງແຫ່ງຄວາມເຢັນ ເຢັນຄັກ ເຢັນແນ່ ເຢັນແທ້ ເຢັນວ່າ ເຢັນຈົນແສບຫຳ. ແອປະຢັດໄຟລະດັບໂກພຣີມຽມ ທຸກເຄື່ອງຮັບປະກັນຍາວນານເຖິງ 5 ປີ. ສົນໃຈສັ່ງຊື້ໄດ້ທີ່ຕົວແທນຈຳໜ່າຍທົ່ວປະເທດ ຫຼືໂທ 021255560. ມິສຢູນິເວີສ ຄືເວທີປະກວດນາງງາມທີ່ຍິ່ງໃຫຍ່ທີ່ສຸດໃນໂລກ ແລະ ຜູ້ຍິງຫຼາຍໆຄົນກໍໃຝ່ຝັນຢາກໄປເຢຍມ ນະເວທີແຫ່ງນັ້ນ. ເປັນບ່ອນລວມໂຕຂອງສາວງາມ ແລະ ຜູ້ມີບຸກຄະລິກຕະພາບດີຈາກທົ່ວໂລກ ຂຶ້ນໄປຢືນປະຊັນຄວາມງາມກັນ. ເວົ້າງ່າຍໆກໍຄື ຄັນຂີ້ຮ້າຍຄືສິລິພອນ ສີປະເສີດ ແລະ ຫຼ້ານ້ອຍພໍໃຈ ຊາດນີ້ຢ່າໄດ້ຫວັງຊິໄດ້ໄປເຢຍມ ນະເວທີແຫ່ງນັ້ນ. ແລະ ການປະກວດມິສຢູນິເວີສປີ 2015 ກໍໄດ້ຈັດຂຶ້ນທີ່ ແພລເນັດ ຮອລລີວູດ ຣີສອດ ແອນ ຄາສິໂນ ລາສເວກັສ ສະຫະລັດອາເມລິກາ. ພາສາອັງກິດເວົ້າເໜັນປານເດນມາ. ແລະ ການປະກາດຮອບສາມຄົນສຸດທ້າຍກໍໄດ້ແກ່ ມິສ USA ມິສໂຄລອມເບຍ ແລະ ມິສຟີລິບປິນສ໌. ແຕ່ພໍກຳມະການໄດ້ປະກາດລາຍຊື່ຜູ້ທີ່ໄດ້ຮັບລາງວັນມິສຢູນິເວີສປີ 2015 ເທົ່ານັ້ນແຫຼະ ເລື່ອງວຸ່ນວາຍກໍບັງເກີດ. ໄປເບິ່ງບັນຍາກາດເທິງເວທີກັນເລີຍ. ມິສຢູນິເວີສປີ 2015 ໄດ້ແກ່ ແລະ ມະນຸດກອງເຊກໍຢືນລຸ້ນກັນຢູ່ຂ້າງເວທີ ຍ່ຽວແທບເຮ ນະວິນາທີນັ້ນ. ໂຄລອມເບຍ. ແລະ ພິທີກອນກໍປະກາດໃຫ້ມິສໂຄລອມເບຍໄດ້ຮັບລາງວັນມິສຢູນິເວີສປີ 2015 ໄປ. ນາງກໍມີໄດ້ເວົ້າຫຼາຍເລື່ອງ ກອດກັນດີມົກດີເຈີ ນ້ຳຕາຍ້ອຍຊ້ຳຊະຊ້ຳຊະ ພີເພິ້ນກໍກຣີດກັນທັງຫໍ. ກຳມະການກໍໄດ້ມາມອບສໍດອກໄມ້ ແລະ ຂອງສາຍສະພາຍ ພ້ອມກັບໂສມມົງກຸດທີ່ບອກໃຫ້ຮູ້ວ່າ ຍິງຄົນນີ້ເປັນສາວທີ່ງາມທີ່ສຸດໃນໂລກປະຈຳປີ 2015. ແຕ່ຜ່ານໄປມີເຖິງ 3 ນາທີ ອີຕາໂຫໂລນກໍໂຜ່ມາອີກເທື່ອໜຶ່ງ ພ້ອມກັບບອກວ່າມີບາງຢ່າງຜິດພາດ ແລະ ປະກາດວ່າຮອງອັນດັບໜຶ່ງໄດ້ແກ່ມິສໂຄລອມເບຍ. ອ້າວ ພີເພິ້ນງົງເລີຍ. ໂອ້ຍ ເປັນຕາອີ່ຕົນນາງງາມຈາກປະເທດໂຄລອມເບຍຄອງຕຳແໜ່ງໄດ້ມີເຖິງ 3 ນາທີ. ຈາກນາງງາມຈັກກະວານ ຢູ່ດີໆກາຍເປັນຊະນີອັນດັບສອງໄປຊະດື້ໆ. ໂອ້ຍ 2015 is Philippines. ແລະ ພິທີກອນກໍປະກາດໃໝ່ວ່າຕຳແໜ່ງມິສຢູນິເວີສປະຈຳປີ 2015 ໄດ້ແກ່ນາງງາມຈາກປະເທດຟີລິບປິນສ໌. ອ້າວ ງານນີ້ງົງທັງຜູ້ຊົມ ງົງທັງກຳມະການ ງົງທັງນາງງາມ ຍົກເວັ້ນພິທີກອນຜູ້ດຽວທີ່ມີງົງ ເພາະວ່າມັນອ່ານຜິດ. ແລະ ນາງງາມຈາກປະເທດຟີລິບປິນກໍໄດ້ກ້າວອອກມາທາງໜ້າເວທີ ພ້ອມກັບຮັບມົງກຸດທີ່ນາງຄູ່ໂຄນ. ສະຫຼຸບງານນີ້ນາງງາມໂຄລອມເບຍ ເປັນຕາອີ່ຕົນລາວ. ສະຫຼຸບກໍຄືງານນີ້ພິທີກອນຜິດຄົນດຽວເຕັມໆ ຜູ້ຊົມ ນາງງາມ ແລະ ກຳມະການມີມີສ່ວນກ່ຽວຂ້ອງ. ຂໍຂອບໃຈ ETL ຢູ່ຄຽງຄູ່ທ່ານທຸກທີ່ທຸກເວລາ.